ອໍ ໂທ້ ໃສໆ ຄ່ອຍໆ ໄດ໋ ຍັງອີກ. ໂອ້ ຮຽບຮ້ອຍພີ່ນ້ອງເນາະ ຮຽບຮ້ອຍອີກແລ້ວມື້ນີ້. ອໍ ໂຕ ນ້ຳບັກຍາວນີ້ ຂະໜາດໃສ່ລອງເທົ້າບູດເນາະ. ເອົ້າ ມາຕອນໃດນີ້? ຄ່ອຍຕັດເດີ. ເວົ້າເລື່ອງອະດີດເກົ່ານີ້ ຂ້ອຍຈົນຢາກຄິດ ຕອນນັ້ນຂ້ອຍຈົນຢາກຊິໄຫ້ອີກ ແບບຄືຄົນໂງ່ໂລດນະ. ກວ່າແຕ່ໂງ່ເຂົາເວົ້າວ່າຫຍັງໂລດຂ້ອຍນະ ຄືກວ່າແຕ່ໂງ່ເຂົາເວົ້າ ແບບຄືຄົນບ້ານີ້ ມັນເຮົານີ້ເຂົາລັກ ເຂົາລັກ ເຮົາເວົ້າວ່າຢ່າ ປີ້ເຮົາຂາຍນີ້ ເຂົາລັກໄດ໋. ແຕ່ກໍບໍ່ເປັນຫຍັງ ເຮົາເວົ້າເອົາໂລດ. ມີຄົນລັກມັນອີກ. ເອີ ມັນບ່ອນນີ້ ບ່ອນແຄມທາງນີ້ໂລດ ເຂົາລັກ. ແຕ່ກໍບໍ່ເປັນຫຍັງ ເຮົາເວົ້າວ່າເຂົາບໍ່ມີ ເຂົາລັກເອີຍ ພໍ່ເອີຍ ພໍ່ເຮົາຖາມເຮົາ ເຂົາລັກໄດ້ມັນເຮົາໄດ້. ອ້າວ ພີ່ນ້ອງເນາະ ຫຼັງຈາກສົ່ງແຜ່ນອາລູຊິງແລ້ວ ເຜີແປັບດຽວເນາະ ຜ່ານທາງມາກໍເຫັນທາງນ້ອງສອນລາມເພິ່ນຕັດຫຍ້າຢູ່ຕາດຕາດຜູ້ດຽວອີກແລ້ວ ອອກມາລັກຕັດຫຍ້າອີກແລ້ວພີ່ນ້ອງເນາະ ຕັ້ງບໍ່ພັກບໍ່ຜ່ອນອີ່ຫຼີມື້ນີ້ກໍໄດ້. ເອົ້າ ມື້ນີ້ກໍທ້ອງຟ້າປອດໂປ່ງ ສວຍສົດງົດງາມອີກຄືເກົ່າພີ່ນ້ອງເນາະ. ນີ້ແມ່ນວ່າທາງໄປບ້ານສະກີພີນໃຫຍ່ພີ່ນ້ອງເນາະ. ລາວໃສ່ແຫຼະ ດຽວລະ ສວນລາວຮອດພີ້ພີ່ນ້ອງເນາະ. ນີ້ກໍແມ່ນ ສົງໄສຊິແມ່ນມັນນ້ອງເພິ່ນປູກເບິດເລີຍພີ່ນ້ອງເນາະ. ເອົາ ເອົານ້ຳເອົາໃນເຂົ້າມາສົ່ງໃຫ້ນ້ອງຊາຍອີກກ່ອນພີ່ນ້ອງເນາະ. ເອີ ບໍ່ໄດ້ເນາະ ໃສ່ໂລດກັບຈັກຕັດຫຍ້ານີ້ເນາະ. ເອົາ ກ່ອນອື່ນກະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ແລະກະຂອບມົກຂອບໃຈທາງຜູ້ໃຫຍ່ໃຈດີທີ່ເຂົ້າມາໃຫ້ກຳລັງໃຈເນາະ ເບິ່ງຊົມຄລິບໃຫ້ເນາະ. ກະຂໍຂອບບຸນຂອບຄຸນຫຼາຍໆພີ່ນ້ອງເນາະ. ແຕ່ລະຄລິບ ແຕ່ລະຄລິບເດີນໜ້າໄດ້ກະຍ້ອນເອັຟຊີເນາະ ທາງນ້ອງສອນເພິ່ນເນາະ ຜູ້ຄົນທີ່ຊື່ນຊອບເນາະ ໃນຄວາມຂະຫຍັນໝັ່ນພຽນຂອງນ້ອງເພິ່ນພີ່ນ້ອງເນາະ. ເພິ່ນກະເຮັດໃຫ້ເຮົາເຫັນແລ້ວວ່າເພິ່ນນີ້ຂະຫຍັນອີ່ຫຼີໃດເນາະ. ໄປຮັບຊົມກັນພີ່ນ້ອງເນາະ. ໂອ້ຍ ຫຍ້ານີ້ງາມອີ່ຫຼີນີ້ເນາະ ລາບເກີນໆລະເຮັດ. ເບິ່ງຊົງນີ້ໄປລັກຕັດຢູ່ໃນເລີຍນະພີ່ນ້ອງເນາະ. ເຫັນນ້ອງເພິ່ນວ່າເຫຼືອໜ້ອຍໜຶ່ງຢູ່ໃນເນາະ. ເດີ ໄປສອບຖາມນ້ອງເພິ່ນເບິ່ງພີ່ນ້ອງເນາະ. ສຽງລົດດັງແດ່ເດີປ້າລຸງເອີຍເນາະ. ເຮັດ ໂອ້ ເນາະ ແປ້ນເອີດເຕີດ. ຍັງບໍ່ຮູ້ໄດ໋ນີ້ວ່າເຮົາມາ. ລຸງຈັນເພິ່ນແລ່ນກາຍມານີ້ ກໍເລີຍເຫັນນ້ອງເພິ່ນ ກໍເລີຍຈອດໃຫ້ເພິ່ນຈອດໃຫ້ວ່າເນາະ. ເລີຍເອົານ້ຳເອົາໃນມາໃຫ້ນ້ອງເພິ່ນກ່ອນພີ່ນ້ອງເນາະ. ເປັນຫຍັງແຫຼະຫັ້ນ? ປອດ ຢຽບນ້ຳ. ອໍ ໂທ້ ໃສໆ ຄ່ອຍໆ ໄດ໋. ຍັງອີກ ໂອ້ ຮຽບຮ້ອຍພີ່ນ້ອງເນາະ ຮຽບຮ້ອຍອີກແລ້ວມື້ນີ້. ອໍ ໂຕ ນ້ຳບັກຍາວນີ້ ຂະໜາດໃສ່ລອງເທົ້າບູດເນາະ. ເອົ້າ ມາຕອນໃດນີ້? ວ່າແລ້ວເນາະ. ໂດຍ ສະບາຍດີ. ເອົ້າ ດື່ມນ້ຳດື່ມໃນກ່ອນ. ໃຈລະລາຍ. ໂດຍ ໂດຍເນາະ. ເອີ ນັ້ນ ເຫັນບໍ່ ໄດ້ແພອີກແລ້ວ. ໂຍນຖິ້ມໄກໆ ເຮີ້ຍ. ຫາກັນແລ້ວແຕ່ຕັດອອກຂ້າງນອກ ຂ້າງໃນເບິດແດດແຮງ ກໍເລີຍຕັດຂ້າງນອກ. ມາແຕ່ຕອນໃດ? ນີ້ເນາະ ອ້າຍວ່າແລ້ວ ເຈົ້າຕ້ອງບໍ່ເຫັນແຫຼະ ໄປຫາຢູ່ເຮືອນບໍ່ເຫັນ. ເອີ ກາຍມາທາງນັ້ນ ທາງລຸງຈັນເພິ່ນວ່າຈອດລົດດີແລ້ວວ່າ ເຫັນເຈົ້າເນາະ. ແລ້ວກັນ ທີ່ນີ້ວ່າ ຄືວ່າໄປສົ່ງແຜ່ນລູຊິງໃຫ້ກັນຢູ່ແປັບດຽວ ເຜີອອກມາອີກແຫຼະ. ໂດຍ. ບໍ່ຢູ່ບໍ່ເຊົາເລີຍ. ໂດຍ. ໂອ້ຍເນາະ ອອກຕາມຂ້າງນອກ ມັນບໍ່ແດດເນາະ. ເອົ້າ ຕິດໝາກລະເບີດ ມັນບໍ່ແດດ ລຸງເບິ່ງດູ. ເຮົາຕັດຢູ່ໃນແລ້ວກໍມາຕັດຢູ່ນອກນີ້ ຢູ່ນອກນີ້ມັນບໍ່ໄດ້ແດດ. ຢູ່ນີ້ມັນຮົ່ມນີ້ເດ້. ໂດຍ. ຢູ່ພຸ້ນເບິ່ງແດດ ແດດແຮງມື້ນີ້ເນາະ. ເອີ ເລີຍລົງຕັດຢູ່ລຸ່ມ. ໂທ້ເນາະ ເຈົ້າກໍເຄີຍໄປຮັບຈ້າງເຮັດວຽກຢູ່ບໍ່? ຮັບຈ້າງ ແລ້ວກໍໄດ້ 200,000 ເຂົາໃຫ້. ເຮັດຫຍັງອະ? ຕັດສວນຫຍ້າມັນຕົ້ນຫວຽດ. ເອີ ໂອ້. ໂອ້ ຖືວ່າທາງອັນພີ່ນ້ຳຕານເນາະ ເພິ່ນຊື້ໃຫ້ນີ້ກໍຖືວ່າເປັນຄຸນປະໂຫຍດ ແບບໄດ້ໃຊ້ປະໂຫຍດຫຼາຍພີ່ນ້ອງເນາະ ທາງເຄື່ອງຈັກນີ້ກໍໄດ້ເນາະ. ໂອ້ ຊື້ນ້ຳມັນໄດ້ຕັດເຄື່ອງຕັດຫຍ້າ. ໄປຮັບຈ້າງພໍໄດ້ອັນນ້ຳມັນໃສ່ເຄື່ອງຕັດຫຍ້າ. ໂດຍ ເບິ່ງໄມ້ອ້າຍຄືພັງເລີຍ. ໂອເຄເນາະ ໄປໃສ່ນ້ຳມັນເຄື່ອງຕັດຫຍ້ານີ້. ກິນເຂົ້າກິນນ້ຳແລ້ວບໍ່ ຫຼືວ່າກິນຕອນໃດ? ຍັງບໍ່ທັນໄດ້ກິນບໍ່ຈັກນີ້. ຍັງບໍ່ທັນກິນເຂົ້າທ່ຽງຊ້ຳ. ນັ່ງກິນຕຳໝີ່ນຳກັນພວມລຸ້ນເລກຫັ້ນ. ເຫັນລາວໄປແລ້ວເລີຍໄປຕັດຫຍ້າອີກ. ເຫື່ອໄຫຼໄຄຍ້ອຍລາວກໍໄດ້. ຕັດໄດ້ຫຼາຍແລ້ວບໍ່ນີ້ ຢູ່ໃນ ຫຼືວ່າໄປຕັດຢູ່ໃນແລ້ວກໍອອກມານີ້? ຕັດຢູ່ໃນແລ້ວກໍອອກຢູ່ນອກ ມັນແດດແຮງ. ແດດແຮງແລ້ວກໍອອກຢູ່ນອກ ມາຕັດຢູ່ຮົ່ມໆນີ້ກ່ອນ ບໍ່ໄຫວ ແດດແຮງ ເບິ່ງນີ້ ແດດມັນຈົນຂາວເລີຍ. ແດດຈົນຂາວ ເຮົາໄປຕາກຢູ່ບໍ່ຂາວເດ້ເນາະ. ມັນຊິດຳຕື່ມແລ້ວ. ໂອ້ ລະວັງເດີ ມີແຕ່ໝາກຫີນຊ່ຳນີ້. ໂດຍ ໃຄຢູ່ດອກ ໃສ່ແວ່ນຕາ ແລ້ວກໍໃສ່ຮອງເທົ້າບູດເຂົ້າໄປ ເມື່ອກີ້ກໍຢຽບນ້ຳ ລາວກໍໄດ້ເນາະ. ໂດຍ ໂອ້ຍ ແນມເບິ່ງຄັກວ່າລົດຈັກເພິ່ນຈອດກັບພີ່ນ້ອງເອີຍເນາະ ເອົາຊຸບເຂົ້າໄປເລີຍລາວກໍໄດ້ເນາະ. ເອົາ ມາ ອ້າຍຊິຕັດຊ່ອຍມາຈັກບາດໜຶ່ງ ມານັ່ງພັກກິນອັນນັ້ນກ່ອນເດີ. ໄດ້ບໍ່? ໄດ້. ເອົາ ຈັບນີ້ ຈັບໄດ້ຢູ່ບໍ່? ໄດ້. ຈັບເປັນຢູ່ເນາະ. ໂອເຄ ອ້າຍໃສ່ແຕ່ແວ່ນພໍດອກ ບໍ່ໄດ້ຢ້ານນະ ເອົາແວ່ນອ້າຍກໍມີ. ເອົາ ເກັບໄວ້ກ່ອນ. ຕັດດີໆໄດ ໋. ໂດຍ ໄປຕັດໄດ ໋. ນີ້ມັນຊິມືດແດ່ພີ່ນ້ອງເນາະ. ກັບສະບາຍດີອີກເທື່ອໜຶ່ງພີ່ນ້ອງເນາະ ຂອບອົກຂອບໃຈທີ່ເຂົ້າມາໃຫ້ກຳລັງໃຈທັງເຄີຍຫຼ້າ ແລ້ວກະທັງນ້ອງຊອນພີ່ນ້ອງເນາະ. ເບິ່ງ ແຕ່ກີ້ ໂອ້ຍ ອ້າຍຕັດເຂົ້າເດ້ເນາະເອີຍ. ຢູ່ນານະ ເປັນເຈົ້າຕັດເຂົ້າ ຂ້ອຍຍອມແລ້ວ. ຕອນແລກເຂົາກໍບໍ່ເປັນນີ້ແຫຼະ. ຂະໜາດຕັດນີ້ກໍຍັງບໍ່ຜ່ານຢູ່. ບໍ່ຜ່ານບໍ່? ໂອ້ຍ ໄດ້ໄປຮັບຈ້າງຍັງຊິບໍ່ຜ່ານຢູ່. ໄປເປີດໄດ້ບໍ່ວະ? ໂອເຄ ຄ່ອຍຕັດເດີ. ຄືຢູ່ບໍ່? ຄື. ໄຄຢູ່ດອກພີ່ນ້ອງເນາະ. ໂດຍ ຫຍ້າມັນຍັງເປັນຫຍ້າອ່ອນໆຢູ່. ເອົາເບົາໆພໍພີ່ນ້ອງເນາະ. ໂດຍ ພັກຜ່ອນກ່ອນ ມາ ມາ ເຮົາຕັດກ່ອນ ເຈົ້າບໍ່ໄຫວແລ້ວ ເນາະ. ແຕ່ວ່າຢ້ານເດ້ ຢ້ານ ເພາະວ່າເສດຫີນຫຼາຍເນາະ ຫຼາຍ ເຮົາບໍ່ມີແນວປ້ອງກັນ ນີ້ ເຮົາຢ້ານ ມີແຕ່ຫີນໝົດ. ອຶບ ອ້າວ ເນາະ ໂທ້ ຄືຢູ່ບໍ່ອ້າຍຕັດ? ຄືຢູ່ເນາະ ເນາະ ກະຂອບມຸກຂອບໃຈທາງພີ່ນ້ຳຕານເພິ່ນຫຼາຍໆ ຖືວ່າເປັນຜົນດີຂະໜາດເລີຍເນາະ ໄດ້ທັງເຮັດວຽກໄຮ່ໃສ່ສວນເຈົ້າຂອງ ແລະກະໄດ້ທັງໄປຮັບຈ້າງ ພໍໄດ້ເງິນມາໃສ່ນ້ຳມັນຈັກລາວວ່າເນາະ. ເນາະ ເຮົາບໍ່ກ້າຕັດແຮງປານໃດ ເຮົາບໍ່ມີເຄື່ອງອຸປະກອນປ້ອງກັນເນາະ. ເອົາ ມາລອງໃຫ້ປ້າລຸງເບິ່ງຊື່ໆເນາະ ຈິງກໍຕ້ອງຕັດຕ່ຳລົງກວ່ານີ້. ເອີບ ຄ່ອຍໆເດີ ຄ່ອຍໆເດີ ໃສ່ເອົາແວ່ນຕາກ່ອນນ້ອງ ໄປເຢີມ ອັນຈັກອັນນັ້ນເພິ່ນກະດູດລົງໜ້ອຍໜຶ່ງພີ່ນ້ອງເນາະ ພໍດີແຫຼະ. ໃບນີ້ເປັນໃບເຫຼັກຈັ່ງຊີ້ນີ້ອັນຕະລາຍພີ່ນ້ອງເນາະ ເພາະວ່າ ຍາມຕັດຖືກກວດຖືກຫີນນີ້ກະເດັນໃສ່ແຂ້ງໃສ່ຂາໃສ່ຫູໃສ່ຕານີ້ ໂອ້ຍ ອັນຕະລາຍຫຼາຍເນາະ. ທາງບໍ່ເຖິງກໍເລີຍບໍ່ກ້າແບບໃສ່ເຕັມທີ່ເນາະ. ອຶບ ນີ້ຄິດວ່ານີ້ຂ້ອຍຢ້ານເດ້ຂ້ອຍນີ້ ມັນຊິກະເດັນໃສ່ຕາຂ້ອຍ ຊິອອກຫ່າງໆກັນແລ້ວກັນພີ່ນ້ອງເນາະ. ເສື້ອແດງແຮງລິດອີ່ຫຼີນີ້ ຖືວ່າສຸດຍອດເລີຍເນາະ. ເຫື່ອໄຫຼໄຄຍ້ອຍນ້ອງວ່າເນາະ ວ່າແຕ່ນ້ອງເພິ່ນພີ່ນ້ອງເນາະ ເອົາເພິ່ນຈັບແປັບດຽວໜຶ່ງກໍຍັງອັນເຫື່ອຊັດອອກເລີຍນີ້. ໂອ້ຍ ຢາກໄດ້ຫຍ້າເມືອໃຫ້ງົວເດ້ເນາະ ຄືຊິຄັກ ກ່ຽວໃສ່ກະສອບເມືອບໍ່ເນາະ. ເຮີ້ຍ ເນາະ ຕັດແລ້ວກະຮຸບໃສ່ກະສອບໄດ້ພີ່ນ້ອງເນາະ ເອົາເມືອໃຫ້ງົວຢູ່ບ້ານເນາະ ແຕ່ບ່າວເຜິ້ງບໍ່ມີງົວ. ແຕ່ວ່າທາງບ້ານບ່າວເຜິ້ງນີ້ ທາງຕູ້ພໍ່ເພິ່ນລ້ຽງຢູ່ພີ່ນ້ອງ ແຕ່ກໍບໍ່ແມ່ນງົວພໍ່ບ່າວເຜິ້ງດອກ ງົວທາງອັນແມ່ຕູ້ ທາງນ້ອງ ທາງພໍ່ເນາະ. ເຮັດ ເຮັດ ນ້ອງຂ້ອຍໄດ້ ເອີບ ນີ້ພີ່ນ້ອງເນາະ ເບິ່ງຂ້ອຍກໍໄດ້ ໃສ່ແວ່ນຕິດໄວ້ ຢ້ານມັນພຸ່ງໃສ່ຫູໃສ່ຕານີ້ອັນຕະລາຍເນາະ. ນ້ອງເພິ່ນກໍໄປຮັບຈ້າງເນາະ ແມ່ນທາງອັນອ້າຍຫວຽດເພິ່ນເນາະ 200,000 ລາວກໍໄດ້ເນາະ. ໂອ້ ດີໃຈນຳນ້ອງເພິ່ນພີ່ນ້ອງເນາະ ເພິ່ນບໍ່ໄດ້ແຂະງານຈັ່ງຊີ້ເດ້ນ້ອງສອນນີ້. ເອີບ ນ້ອງເພິ່ນ ມື້ອື່ນນີ້ຊ່າງຊິມາມ້າງເຮືອນ ນ້ອງເພິ່ນກໍເລີຍອອກມາເຮັດ ຢາກໃຫ້ແລ້ວກ່ອນພີ່ນ້ອງເນາະ ເພາະວ່າຊິໄດ້ຊ່ອຍຊ່າງເພິ່ນມ້າງເຮືອນມ້າງຊານ ມື້ອື່ນມີວຽກຄາຢູ່ເດ້ນີ້ນະ. ຕອນແລກທາງນ້ອງເພິ່ນຄິດວ່າຊິເປັນມື້ນີ້ເນາະ ແຕ່ວ່າມື້ນີ້ນັ້ນນັກຊ່າງຍັງຕິດທຸລະຢູ່ທາງບ້ານ ຕະກີ້ພິນໃຫຍ່ເນາະ ບ້ານນ້ອງນາງນ້ອຍເພິ່ນເນາະ. ກິນນີ້ກະເດັນສະດັງເລີຍ ສຸດໂລດ. ຫຍ້າງາມອີ່ຫຼີຫຍ້ານີ້ເນາະ. ໃກ້ສຸດເລີຍເດ້ນີ້ ແປ້ນເຕີບໆໜ້ອຍເນາະ. ທາງນັ້ນກໍເປັນທີ່ເພິ່ນພີ່ນ້ອງເນາະ ບໍ່ແມ່ນທີ່ນ້ອງສອນເດ້. ໂອ້ ອາກາດກໍດີຢູ່ເນາະ ແຕ່ວ່າແດດຖືວ່າບໍ່ຮ້ອນມື້ນີ້ກໍໄດ້. ປຶບ ເຮັດ ເອີບ ຄ່ອຍໄດ້ ຄ່ອຍໄດ້ ໂດດລຽບນ້ຳອີກໄດ້ໜ້ອຍເນາະ. ລົດເກຍກ້ວຍກໍຍິ້ມເຟີ້ຍໆ. ຄ່ອຍເດີ ຄ່ອຍເດີ ຢ້ານຫີນເດີ. ວມາຜູກ ແປັບດຽວດອກ. ແມ່ນເດີ ເກີດມາເຮັດ ໜ້າຊິຮອດແທ້ໆ ເຂດນີ້ເນາະ ທຸກຄົນ. ໃສ່ເສື້ອແດງ ຕົວນີ້ແຮງລິດຕົວນີ້ພີ່ນ້ອງເນາະ. ເອົາເນາະ ໂທລະສັບກໍຮ້ອນແລ້ວພີ່ນ້ອງເນາະ ຂໍອະນຸຍາດໂຈະໄວ້ກ່ອນກໍແລ້ວກັນພີ່ນ້ອງເນາະ. ໂທລະສັບອຸນຫະພູມແຈ້ງເຕືອນ ອຸນຫະພູມສູງເກີນໄປ ແລ້ວໂທລະສັບກໍຊິດັບອີກ ຄືຫວ່າງເຊົ້ານີ້ເນາະ. ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ແປັບດຽວພີ່ນ້ອງເນາະ. ກ້ອງຍັງຄິງຢູ່. ເບິ່ງຊິລອງໂອ້ລົມກັບນ້ອງເພິ່ນ ເພິ່ນຄືຂະຫຍັນເດ້ ນ້ອງສອນຄົນຂະຫຍັນເນາະ. ເອົ້າ ໂທ້ຍ ໂທ້ຍ ໂທ້ຍ. ຜ່ອນອີກຈັກໜ່ອຍ ແລ້ວກໍຕັດຕົວນີ້ຢູ່ພຸ້ນອີກ. ເນາະ ຟ້າວຕັດນີ້ ເພາະວ່າມື້ອື່ນມີວຽກມ້າງເຮືອນເຈົ້າເດ້ນີ້ເນາະ. ໂດຍ ຕັດໃຫ້ມັນແລ້ວຊັ້ນດຽວນີ້ ມື້ອື່ນກໍຊິມ້າງເຮືອນແລ້ວ. ຊິຊ່ອຍຊ່າງເພິ່ນມ້າງເຮືອນບໍ່ມື້ອື່ນ? ໂດຍ. ເນາະ ເອົາ ຢ່າລືມຄອບລືມບອກເຈົ້າທີ່ເຈົ້າທານເດີ. ໂດຍ ເຮືອນຊານເນາະນ້ອງເນາະ. ໂດຍ. ເອົາ ກັບປະເພນີ ປະເພນີເພິ່ນພີ່ນ້ອງເນາະ. ຮ້ອນຂະໜາດມື້ນີ້ກະເນາະ ມື້ກີ້ນີ້ຍັງວ່າບໍ່ຮ້ອນຢູ່ກະ. ໂອ້ຍ ຍັງ 4 ນາທີ ເນາະ. ຄັກອີ່ຫຼີ DIY ເພິ່ນເນາະ. ເນາະນ້ອງສອນ ເມື່ອຍຢູ່ບໍ່ມື້ນີ້ກໍໄດ້? ເມື່ອຍ. ເມື່ອຍຢູ່ເນາະ. ເມື່ອຍບໍ່ຕາຍນະ. ເອົາ ພັກຜ່ອນຢ່ອນກາຍຈັກເລັກຈັກໜ້ອຍເນາະ ຈັ່ງລຸຍຕໍ່. ໂດຍ. ປາດໂທ້ເນາະ ຄັນແມ່ນທາງບ້ານຂ້ອຍນີ້ ເພິ່ນໄປຕັດຈັ່ງຊີ້ນີ້ ເພິ່ນຮ້າຍເດ້. ບໍ່ ນີ້ຕັດໃຫ້ມັນແປນທາງເດ້ ບ່ອນດິນເຮົາ. ມັນງາມ ມັນຄື. ໂດຍ ມັນຈັ່ງສະອາດຫູສະອາດຕາເນາະ. ຢູ່ນີ້ຕັດບໍ່ໄດ້ນີ້. ຫີນຫຼາຍ ມັນຍາກ. ໂອ້ ຂະໜາດປູກມັນກໍຍັງບໍ່ໄດ້. ປູກມັນກໍບໍ່ໄດ້ເນາະນີ້ເນາະ. ມີແຕ່ຫີນໝົດ. ເປັນຫີນ ເປັນຫີນດານພີ່ນ້ອງເນາະ. ນີ້ຍັງຂຸດຂຸມໜ້ອຍດຽວ ໜ້ອຍດຽວຊື່ໆ ປູກ. ປູກເລິກກໍບໍ່ດີເດ້ເພິ່ນວ່າ. ປູກພໍດີເນາະ ປູກເລິກຫຼາຍກໍຫົວບໍ່ໃຫຍ່. ໂດຍ. ເນາະ ປັກລົງພໍດີເພິ່ນວ່າ. ເອົ້າ ສຸດຫັ້ນເນາະ ສຸດບ່ອນເຈົ້າຕັດຫັ້ນເນາະນ້ອງເນາະ. ໂດຍ. ອັນເຂດແດນທີ່ເພິ່ນໃຫ້ເຮັດ. ໂດຍ. ເນາະ ໂອ້ຍ ແລ້ວກໍອີກຈັກໜ້ອຍພີ່ນ້ອງເນາະ 4-5 ໂມງແລ້ວເດ້ນີ້. ໂດຍ. ແຕ່ຕັດນີ້ແລ້ວກໍໄປອາບນ້ຳອາບໃນ. ໂດຍ. ເນາະ ອາບນ້ຳຄອຍທາງແລ້ວບາດນີ້. ໂດຍ. ປ້ອນຄໍແຜ່ໆອອກມາ. ໂດຍ. ເລື່ອງສາວນີ້ ສາວເນາະ. ບໍ່ໄດ້ໂຊຊິກແພັກແລ້ວບາດນີ້. ບໍ່ ປິດໄວ້ເນາະ. ໂຊເຮັດຫຍັງໃສ່ເຂົາບ້າ. ເອົາ ເອົາ ຊັ້ນເນາະ. ເອົາ ນ້ອງ ສົມມຸດວ່າເຈົ້າເຮັດວຽກເຮັດງານໃນຄົວເຮືອນແລ້ວເດ້ ວ່າງແລ້ວຊິເຮັດຫຍັງບາດນີ້? ຫາຮັບຈ້າງເຂົາ. ໄປຮັບຈ້າງຫຍັງ? ເພິ່ນຈ້າງຫຍັງທາງນີ້? ຈ້າງຕັດເສຍຫຍ້າມັນຕົ້ນນີ້. ຕັດໃສ່ຈັກນີ້. ໂອ້ ຕັດໃສ່ຈັກນີ້ກໍຊິໄດ້ເງິນໄວຂຶ້ນເດ້ເນາະ. ນ້ຳມັນເຮົາເອງບໍ່ ຫຼືວ່າເພິ່ນຊື້ໃຫ້? ນ້ຳມັນເຂົາ. ເຮົາມີແຕ່ຕັດນີ້. ໂດຍ. ແຕ່ຈັກເຮົາ. ໂດຍ. ແຕ່ກີ້ເດ້ ຕອນບໍ່ມີຈັກເດ້ຊະ? ບໍ່ມີຈັກກະຫາຮັບຈ້າງ ຫາກະຊາໃບຕອງກ້ວຍ. ຖືພ້າ ໄຟພ້າ ອີໂຕ້ມັນ ແລ້ວກະໄປຕັດໃບຕອງກ້ວຍ. ໂດຍ. ກະຊາໃບກ້ວຍ. ໂດຍ. ເນາະ ຫາກະຊາໃບ. ເຮົາໄປກະຊາມື້ໜຶ່ງເພິ່ນຈ້າງເທົ່າໃດນ້ອງ ທາງນີ້? 150,000. 150,000. ຕັດຫຍ້າເດ້ຊະ? ຕັດຫຍ້ານີ້ 200,000. ໂອ້ ເນາະ ຖືວ່າຕັດຫຍ້ານີ້ໄດ້ເງິນດີກວ່າພີ່ນ້ອງເນາະ. ເງິນດີກວ່າ ແຕ່ວ່າເມື່ອຍ. ເມື່ອຍເນາະ. ມື້ໜຶ່ງເມື່ອຍ ຄັນໄດ້ຫຼາຍກໍຊ່ຳບໍ່ໄດ້ຫຼາຍນັ້ນແຫຼະ. ໃສ່ນ້ຳມັນລົດ. ໂດຍ. ໃສ່ລິນລົດ. ໃສ່ລິນຈັກແດ່. ໃສ່ລິນຈັກ ນ້ຳມັນຈັກອີກ. ເອີ. ເນາະ. າະ ຈັກໜ້ອຍໄປ ໄປສວນກໍໃສ່ນ້ຳມັນອີກ ໄປສວນກ້ວຍ ພໍໄດ້ແຕ່ຄ່ານ້ຳມັນໃສ່ລົດກັບໃສ່ຈັກເນາະ. ໂດຍ. ເອົາໆ ເບິ່ງຈັກນີ້ມັນກໍອູດແລ້ວ. ອູດແລ້ວ. ເປັນແນວໃດອູດ ເປັນແນວໃດ? ມັນຄວັນແລ້ວ ຄວັນ ມັນອູດ ພີ່ນ້ອງເນາະ. ເອົ້າ ເນາະ ຈັກຊິສ້ອມແຊມໃຫ້ນ້ອງເພິ່ນແນວໃດເນາະ. ທາງບ່າວເຜິ້ງກໍບໍ່ຮ້ອຍຫັ້ນນະ ເລື່ອງລົດນີ້ກໍໄດ້ເນາະ. ໂດຍ. ປະມານ 50-60 ເປີເຊັນ ພໍໄດ້ຢູ່ເນາະ ບໍ່ຄືມື້ກ່ອນ. ມື້ກ່ອນນີ້ທາງອ້າຍນີ້ເຮັດລົດຈັກນີ້ກໍພໍໄດ້ເດ້ເນາະ. ໂດຍ. ແຕ່ລະບົບໄຟນີ້ບໍ່ຢາກເປັນປານໃດ ລະບົບໄຟນີ້ເນາະ. ໂດຍ. ມີແຕ່ສ້ອມ ປ່ຽນເຊື້ອສູບ ປ່ຽນຖ່າຍໂສ້ລາວລີນເນາະ. ໂດຍ. ອັນນີ້ພໍໄດ້ຢູ່ ແບບວ່າພື້ນຖານເບສິກເບື້ອງຕົ້ນຫັ້ນນະ ພີ່ນ້ອງເນາະ. ໂດຍ. ເພາະວ່າມື້ກ່ອນທາງເຮືອນອ້າຍເພິ່ນກໍເປັນຮ້ານສ້ອມແປງເນາະ ພໍ່ອ້າຍເປັນຊ່າງ ພໍ່ອ້າຍນີ້ກໍສາລະພັດຊ່າງໄດ້ນະ ສ້ອມລົດ ເຮັດຊ່າງ ເປັນກໍ່ສ້າງເນາະ. ດຽວນີ້ເພິ່ນຮັບເໝົາເຮັດເຮືອນເອງເນາະ ຮັບເໝົາກັບອັນນ້ອງຊາຍຢູ່ເຮືອນນັ້ນແຫຼະເນາະ. ແຕ່ກ່ອນບ່າວເຜິ້ງກໍໄປເຮັດນຳເພິ່ນຢູ່ເນາະ ຂຶ້ນໂຄງຂອກໂຄງຫຼັງຄາເນາະ ເຮັດຮັບເປັນຫຼັງເລີຍ ງານປູນເນາະ ສ່ວນມາກທາງບ້ານເຮົາຊິເຮັດ ແລ້ວກໍຂຶ້ນໂຄງຫຼັງຄາ ໂຄງເຫຼັກ ຕິດແຜ່ນລູຊິງເນາະ. ຖ້າວ່າຢູ່ໃກ້ໆນີ້ ໂອ້ຍ ໄດ້ນ້ອງສອນໄປຊ່ອຍວຽກນີ້ຄັກເລີຍ. ໂດຍ. ເນາະ ຊ່ວງນີ້ກໍໜ້າຝົນ ເພິ່ນກໍພັກເຊົາໜ້ອຍເນາະ ຍຸຕິເນາະ ເຮັດໄຮ່ໃສ່ນາກໍແລ້ວແຫຼະ ຈັກຊິເຮັດຫຍັງແລ້ວບາດນີ້ ທາງບ້ານກໍໄດ້ເນາະ. ເອົ້າ ແລ້ວໂຕໃນນີ້ກໍແມ່ນເມືອພັກຜ່ອນກ່ອນແລ້ວເນາະນ້ອງເນາະ ຫາອາບນ້ຳອາບໃນ. ໂດຍ. ເອົາໆ ສູ້ຊົນເອົາເນາະ ອະນາຄົດພາຍພາກໜ້ານີ້ບໍ່ລຳບາກແນ່ນອນນ້ອງເອີຍເນາະ. ໂດຍ. ຄົນຂະຫຍັນ. ລຳບາກຄືກັນ ລຳບາກຢາກໄດ້ນີ້ແຫຼະ. ລຳບາກຢາກໄດ້. ແຕ່ກໍເຮັດຊ່ຳໃດກໍມັນບໍ່ໄດ້ໄດ້ ເຮັດແນວໃດ ອົດເອົາ. ອົດເອົາເນາະ. ໝູ່ເຮັດເທົ່າໃດ ເຮົາ 2 ປີ 3 ປີນີ້ແລ້ວ ບັດໝູ່ເຮັດປີໜຶ່ງ ໄດ້ລົດໄດ້ຫຍັງ ບັດຂ້ອຍໄດ້ຊື້ ພໍໄດ້ຊື້ເຂົ້າກິນກັບປີ້ງນົວເກືອກິນ. ເນາະ. ຢາກຊິເຮັດໄຮ່ກໍຢ້ານບໍ່ໄຫວ. ເຮັດໄຮ່ສັກ ປີນີ້ເຮັດບໍ່? ເອີ ບໍ່ໄດ້ເຮັດ ປີນີ້ ມີແຕ່ປູກກ້ວຍກັບຮັກສາສວນກ້ວຍ ແລ້ວກໍຮັກສາມັນ ແລ້ວກໍປູກມັນ. ຊ່ຳນີ້ກໍຫຼາຍຢ່າງ ພີ່ນ້ອງເນາະ ເດັກອາຍຸ 18 ປີ ແບກຫຼາຍຢ່າງອີ່ຫຼີເນາະ. ທາງຕູ້ພໍ່ເພິ່ນກໍໄປມາກໍບໍ່ຄ່ອຍສະດວກແຫຼະ ພີ່ນ້ອງເນາະ. ເພິ່ນເຖົ້າແລ້ວ ເຮັດຫຍັງກໍບໍ່ໄຫວ. ພາລະເສຍຫຍ້າມັນຕົ້ນນີ້ກໍເຂົາເສຍແຕ່ເຊົ້າ ມັນບໍ່ໄດ້ແດດ ແລ້ວຕອນແລງລະລາວກໍພັກຜ່ອນ. ໂດຍ ໂອ້ ເສຍແຕ່ເຊົ້າ. ໂດຍ. ລາວເມື່ອຍແລ້ວ ລາວເຖົ້າ. ໂດຍ. ເອົາແຮງນຳເຂົາບໍ່ໄດ້ ໃຫ້ເຂົາຢູ່ເຮືອນ. ຊ່ຳໃດເຂົາເຮັດໄດ້ລະເຮັດ ເຮັດບໍ່ໄດ້ລະເມືອ. ເຮົາໄວລຸ້ນຍັງສູ້ໄດ້ຢູ່. ໂດຍ ເຫື່ອແຮງເຮົາຍັງຫຼາຍຢູ່ເນາະນ້ອງເນາະ. ໂດຍ. ເບິ່ງເອົາແຫຼະ ກະມີແຕ່ພໍ່ຊຸມເຈົ້າ ເພິ່ນກະອາຍຸຫຼາຍແລ້ວເນາະ ທຳມະດາ ພີ່ນ້ອງເນາະ. ເນາະ ເວົ້າມາແລ້ວກະຊຶ້ງນຳນ້ອງເພິ່ນ ພີ່ນ້ອງເນາະ. ຕອນບ່າວເຜິ້ງອາຍຸ 18 ປີນີ້ ເຮັດວຽກເຮັດງານນີ້ບໍ່ໄດ້ສ່ຳນ້ອງເພິ່ນເດ້ ພີ່ນ້ອງເນາະ ມີແຕ່ໄປເຮັດງານຢູ່ກຸງເທບສ່ວນຫຼາຍເນາະ. ອ້າຍນີ້ໄປຂາຍມະລະກໍເນາະ. ໂດຍ. ຢູ່ຕະຫຼາດມະຫານາກ ເມື່ອກ່ອນສົ່ງມະລະກໍນີ້ແຫຼະ. ໂດຍ. ເຂົ້າງານກໍຕີ 3 ຕີ 4 ບາງມື້ເລີກ 7-8 ໂມງເຊົ້າ. ໂດຍ. ເຮັດແຕ່ງານກາງຄືນເດ້ພີ່ນ້ອງ ເມື່ອກ່ອນ. ໂອ້ຍ ລົງມະລະກໍແຕ່ລະເທື່ອນີ້ກໍຖືວ່າສາຫັດເຕີບເນາະ. ໂອ້ຍ ເຮົາແຕ່ກີ້ຫັ້ນ ຂາປະຈຳຂຶ້ນກ້ວຍຕະຫຼອດ. ແຕ່ບິດຫັ້ນບໍ່ມີສວນກ້ວຍ ສວນກ້ວຍກໍບໍ່ມີ ແຕ່ບິດຫັ້ນ. ໂດຍ. ຫາຮັບຈ້າງເຂົາຄູ່ມື້ ຄູ່ມື້ໄດ້ຊື້ແຕ່ເຂົ້າກິນນີ້. ກັບເລີ່ມເຮັດມັນນີ້ ນີ້ຂຸດຂຸມແບບນີ້ແຫຼະ. ເອີ ພໍເຮົາ ຫຍ້າກໍຫົກ ໂອ້ ຈົນຢາກໄຫ້. ຢາກຊິຈ້າງກໍບໍ່ມີເງິນ ຢາກຊື້ເຂົ້າແດ່ ແຕ່ບິດລືມເຮັດເລີຍ. ຈົນຢາກຊິໄຫ້. ຕອນແລກນີ້ເຮົາກໍໄປເປັນລູກຈ້າງເພິ່ນ. ໂດຍ. ພໍເຮົາເກັບກ່ຽວປະສົບການມາ ເຮົາຮູ້ວ່າ ເອີ ວິທີປູກມັນເປັນຈັ່ງຊີ້. ເອີ. ວິທີປູກກ້ວຍເປັນຈັ່ງຊີ້. ໂດຍ. ເຮົາກໍມີ ໂອ້ ຖືວ່າສຸດຍອດເດ້ພີ່ນ້ອງເນາະ ເຮົາກໍມີຄວາມຄິດວ່າ ເອີ ຖ້າວ່າເຮົາມີທີ່ດິນ ຖ້າໄດ້ ເຮົາລອງເຮັດຄືເພິ່ນ ຫາຂຶ້ນກ້ວຍນີ້ ເມື່ອ 1 ໂມງກາງຄືນ ຕີ 2 ໂມງກາງຄືນ ມື້ໜຶ່ງ 150,000. ໄປແຕ່ຈັກໂມງອັນນີ້? ໄປແຕ່ 6 ໂມງແຕ່ເຊົ້ານີ້ແຫຼະ ໄປຂຶ້ນ. ຂຶ້ນລົດລາກແບບນີ້ແຫຼະ. ຂຶ້ນລົດ 10 ລໍ້ແບບນີ້ເລີຍ ລົດໂປ້ໃຫຍ່ນີ້ເລີຍ. ເອີ. ຂຶ້ນແປດຄົນ. ແປດຄົນ. ໂດຍ ຊິເຫັນບ່ອຍຢູ່ພີ່ນ້ອງເນາະ ຜ່ານສັນຈອນໄປໃນເສັ້ນທາງ ເລກ 9 ນີ້ເນາະ ແຖວອັນເຊໂປນນີ້ຊິເຫັນລົດ ຂັບປະຈຳແຕ່ກີ້ຫັ້ນ. ບໍ່ມີເງິນເດ້. ໂດຍ. ອົດຕະຫຼອດ ແຕ່ກໍບໍ່ໄດ້ຫຍັງ. ບໍ່ໄດ້ຫຍັງ. ຍັງຄືເກົ່າ ໄດ້ຊື້ແຕ່ເຂົ້າກິນກັບຊື້ຢານີ້ແນ່ ຢາຊິສີດຫຍ້ານີ້. ເນາະ ເຮົາສີດຫຍ້າມັນກໍທຸນແຮງເຮົາໄປໄດ້ຫຼາຍເຕີບພີ່ນ້ອງເນາະ. ໂດຍ. ສ່ວນມາກຖ້າຄົນມີເງິນທາງນີ້ເພິ່ນຈະໃຊ້ສີດຢາຂ້າຫຍ້າພີ່ນ້ອງເນາະ. ແຕ່ກໍບໍ່ໄດ້ສີດລົງແມ່ນ້ຳໄດ້ພີ່ນ້ອງເນາະ. ໂດຍ. ສີດຕາມໄຮ່ຕາມສວນນີ້ແຫຼະເນາະ. ບໍ່ ນ້ຳນີ້ເຂົາບໍ່ໄດ້ກິນປານໃດ ນ້ຳຫ້ວຍ. ເຂົາກິນນ້ຳສູບຢູ່ໃນໂຮງຮຽນນັ້ນເດ້. ໂດຍ. ກັບຢູ່ນອກນະ. ນ້ຳກິນໃນໝູ່ບ້ານເພິ່ນຊິໄປເອົາຢູ່ຫັ້ນເນາະ. ໂດຍ. ແມ່ນແຫຼະພີ່ນ້ອງເນາະ ເຫັນຢູ່ໃນໂຮງຮຽນຢູ່ ເພິ່ນໃຫ້ກິນບໍ່ ຫຼືວ່າເພິ່ນໃຫ້ອາບນຳຫັ້ນນະ? ເຂົາໃຫ້ກິນ. ໃຫ້ກິນຢ່າງດຽວເລີຍ. ໂດຍ. ເອົາ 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 ໄປພີ່ນ້ອງເອີຍເນາະ ຄ່ອຍຄ່ຳແລງລົງແລ້ວມື້ນີ້ກໍໄດ້. ເມື່ອຍເຕີບຢູ່. ເອົາ ໂອ້ ຮັບຈ້າງແຕ່ກີ້ເມື່ອຍໄດ໋. ມື້ໜຶ່ງ 150,000 ນັ້ນ 2 ໂມງ ບາງເທື່ອກໍ 100,000. ຖ້າເຈົ້າບໍ່ໄດ້ຂຶ້ນກ້ວຍ ຈັກເຮັດຫຍັງຍາມຝົນຕົກ. ເດືອນ 6 ແບບນີ້ແຫຼະ. ໂດຍ. ເດືອນ 6 ເດືອນ 7 ນີ້ຂຶ້ນກ້ວຍຄູ່ມື້ເລີຍ. ແຕ່ພໍເນາະ ເສື້ອສີນ້ຳຕານນ້ອງເພິ່ນນະ ມາເຫັນຄັ້ງແລກນະ ບາງເທື່ອ ມີແຕ່ຢາງກ້ວຍ. ມີແຕ່ມື້ລະ 10,000 20,000. ກໍຂຶ້ນນະ ຍັງບໍ່ມີສວນກ້ວຍເລີຍແຕ່ບິດນະ. ມັນກໍບໍ່ມີ. ກໍເລີຍອັນ ປະມານອາຍຸ 12 ນະເຮົາຕອນນັ້ນ. ຍັງບໍ່ມີຫຍັງເລີຍຕອນນັ້ນ. ຍັງບໍ່ມີປະສົບການຫຍັງເລີຍ. ໂດຍ. ມີແຕ່ຮັບຈ້າງຂຶ້ນກ້ວຍຢ່າງດຽວ. ໂດຍ. ແລ້ວກໍເລີ່ມເຮັດມັນນີ້. ບັດເມືອແຕ່ພຸ້ນກໍບາງເທື່ອກໍຂຸດໂລະມັນນີ້ເລີຍກາງຄືນນະ. ປະມານ 2 ໂມງນະ ເມືອຂຸດໂລະມັນລະກາງເວັນນອນອີກ. ແລ້ວຄົນໃນບ້ານວ່າ ເປັນຫຍັງເຈົ້າຄືຈ່ອຍແທ້? ຈ່ອຍກວ່າໝູ່ເລີຍເຈົ້າຫັ້ນ. ກໍວ່າບໍ່ເປັນຫຍັງດອກ ຂ້ອຍຫັ້ນ ເຂົາຖາມວ່າຈ່ອຍກະດອກກະເດຍ ບໍ່ແມ່ນວ່າໄປຫຼິ້ນໄປດຶກໄປເດີນບໍ່ ເຂົາເວົ້າຫັ້ນ. ເຮົາບໍ່ໄດ້ຄິດຫຍັງຫັ້ນ. ຄືຈ່ອຍແທ້ ວຽກງານບໍ່ໄດ້ເຮັດບໍ່? ຊິໄດ້ນ້ອງເອີຍເນາະ ຄົນເຮົານີ້ ເວລາເຮົາເຮັດນີ້ເພິ່ນຊິບໍ່ເຫັນ. ຊາວບ້ານນີ້ກໍໄດ້ເນາະ ເວົ້າກໍຫຼາຍຄົນກໍຫຼາຍເວົ້າພີ່ນ້ອງເນາະ. ເວລາເຮົາເຮັດນີ້ເພິ່ນຊິບໍ່ເຫັນ ແຕ່ເວລາເຮົາບໍ່ເຮັດນີ້ ໂອ້ຍ ທ້ວງດີແທ້ໆໃດ໋. ອັນຂ້ອຍບໍ່ຢ້ານເຫັນ ແບບວ່າ ໂດຍ ເຂົາຖາມວ່າເປັນຫຍັງເຈົ້າຄືດຶກດື່ນແທ້? ໂດຍ ບັດກາງເວັນບັດນອນ. ເຈົ້າຫຼິ້ນເກມບໍ່? ຫຼິ້ນເກມມາແຕ່ໃສ? ໂອ້ ໂທລະສັບກໍບໍ່ມີ. ໂດຍ ເພິ່ນຈັກຊິຖາມແນວໃດ? ເຮົາກໍບໍ່ຈັກຄວາມຊິຕອບເພິ່ນຄືກັນແຫຼະເນາະ. ຈ່ອຍລົງ ຈ່ອຍລົງແທ້ເຈົ້າ. ເບິ່ງເຮັດວຽກມາເຮືອນກະບາງເທື່ອກິນເຂົ້າກັບຈ້ຳແຈ່ວພິກເນາະ. ໂອ້ ເມືອຄູ່ມື້ຄູ່ມື້ ແລ້ວກໍຂຸດ ບໍ່ໄດ້ຂຸດເດ້ນີ້ ຂຸດເປັນຂຸມເປັນຂຸມແບບນີ້ໝົດ. ອັນນີ້ປູກຖິ້ມຊື່ໆນີ້ ມັນແໜ້ນໂພດ ດິນນີ້ມັນແຂງ. ແໜ້ນ ມັນກໍບໍ່ອອກເປັນຫົວເນາະ. ຫີນຫຼາຍ ມັນແຂງ. ແມ່ນແລ້ວພີ່ນ້ອງເນາະ. ນີ້ເຮົາຂຸດເປັນຂຸມນີ້ມັນເປັນ ມັນເຮັດແຕ່ກີ້ນັ້ນ ໂອ້ຍ ເອົາສຽມຈົກສຽມຈອບຂຸດເອົາ. ຂ້ອຍຢາກເວົ້າເລື່ອງອະດີດເກົ່ານີ້ ຂ້ອຍຈົນຢາກຄິດຕອນນັ້ນ ຂ້ອຍຈົນຢາກຊິໄຫ້ອີກ ແບບຄືຄົນໂງ່ໂລດນະ. ກວ່າແຕ່ໂງ່ເຂົາເວົ້າວ່າຫຍັງໂລດຂ້ອຍນະ ຄືກວ່າແຕ່ໂງ່ເຂົາເວົ້າ ແບບຄືຄົນບ້າໂລດ. ມັນບໍ່ຄືເປັນຄົນອີກນະ ເຮົາແຕ່ກີ້. ເຮັດວຽກຫຼາຍ. ຈ່ອຍຜອມ ຜອມແຫ້ງ. ຈ່ອຍຜອມ. ໂອ້ ຍຸງລາຍກໍຫຼາຍເດ້ນີ້. ບໍ່ໄດ້ຄິດຫຍັງ. ໂດຍ. ເຂົາຈະເວົ້າຫຍັງກໍຊ່າງເຂົາ ເຮົາເຮັດດີກໍແລ້ວ. ແມ່ນແລ້ວນ້ອງເອີຍ ເຈົ້າຄິດຈັ່ງຊັ້ນນະຖືກຕ້ອງເນາະ. ເຂົາຈະຄິດຍັງໄງກໍຊ່າງເຂົາ. ເຮົາບໍ່ໄດ້ຄິດແບບຄືທີ່ເຂົາຄິດ. ແມ່ນແລ້ວນ້ອງ. ເຮົາຄິດແນວອື່ນ ເຮົາເຮັດໄດ້ກໍເຮົາເຮັດ ເຮົາເຮັດບໍ່ໄດ້ ຄືເຂົາເວົ້ານັ້ນ ໂອ້ຍ ໂຕເຮັດມັນ ໂຕບໍ່ແພ້ເສຍຫຍ້າດອກວ່າ. ເຮົາບໍ່ແພ້ກໍຢ່າ ມື້ລະໜ້ອຍເຮົາເຮັດ. ເນາະ ເຂົາຄິດແນວນັ້ນເນາະ. ເຂົາເວົ້າໃສ່ຂ້ອຍ ໂອ້ຍ ເຈົ້າບໍ່ແພ້ມັນດອກ ບໍ່ແພ້ຫຍ້າດອກ ເຂົາເວົ້າໃສ່ຕາຂ້ອຍໂລດ. ແຕ່ຂ້ອຍເຮັດມັນກໍແລ້ວຄືກັນ ມື້ລະໜ້ອຍ ມື້ລະໜ້ອຍກໍເຮັດ ຂ້ອຍຢາກເຮັດຫຼາຍກໍບໍ່ໄຫວ. ສ່ຳແຮງເຮົາແຫຼະເນາະ. ໂດຍ ບໍ່ຕ້ອງຫັກໂຫມເຈົ້າຂອງເນາະ ເພາະວ່າເຮົາຊິເຮັດເລັ່ງລີບໄປ ບັດເຈັບເປັນເອັນອຸ່ນມາເນາະ. ໂດຍ ໂອ້ຍ ລຳບາກແຫຼະ ຄົນດຽວຊ້ຳເນາະ. ກໍຫຼາຍຄົນໃນບ້ານຖາມວ່າ ໂອ້ຍ ໂຕບໍ່ແພ້ເຂົາ ບໍ່ແພ້ດອກ ເຮັດມັນທັງສວນກ້ວຍແດ່ດຽວນີ້. ໂຕບໍ່ແພ້ ບໍ່ແພ້ກໍອົດເອົາ ເຮົາວ່າ. ເນາະ ມີຄົນອັນ ເວົ້າງ່າຍໆຊະ ຄືວ່າເປັນຄຳສົບປະໝາດ. ໂດຍ. ເຈົ້າບໍ່ຕ້ອງເກັບມາຄິດດອກເນາະ ໃຜຊິປະໝາດຫຍັງກໍຊ່າງ. ແລ້ວເຈົ້າຄິດເບິ່ງວ່າຕອນເຮົາເຮັດໄດ້ປຸບເລີຍ ເຮົາກໍບໍ່ຕ້ອງໄປຕອບໂຕ້ຫຍັງເຂົາ. ໂດຍ. ເນາະ ເຮົາເຮັດໄດ້. ໂດຍ. ຈົ່ງພູມໃຈທີ່ເຮົາເຮັດໄດ້. ເຂົາເວົ້າຫຼາຍ ເຮົາໜີຊື່ ເຮົາບໍ່ຢາກເວົ້າ. ຖືກຕ້ອງແລ້ວເນາະ. ແລ້ວບໍ່ແລ້ວກໍຢ່າເຮົາ ບໍ່ຕ້ອງໄປໂຕ້ໄປຖຽງເພິ່ນ. ເຮົາບໍ່ເຮັດກໍມັນ ຫຍ້າເຮົາຫົກເອງ ສວນກ້ວຍກໍຄືກັນ ເຮົາບໍ່ໄດ້ຕັດຫຍ້າມັນກໍຫົກຄືເກົ່າ. ໂດຍ. ຄືກັນໝົດ. ແຕ່ກໍບໍ່ເປັນຫຍັງ ຢູ່ແບບນີ້. ເຮົາບໍ່ມີກໍຢູ່ແບບນີ້. ເນາະ ນ້ອງເພິ່ນເວົ້າເລື່ອງອະດີດມານີ້ກໍແຮງຊຶ້ງຄັກພີ່ນ້ອງເນາະ. ເອົ້າ ຕັດຫຍ້າກ່ອນ ສັ້ນໆກໍໄດ້ເນາະ ພີ່ນ້ອງເນາະ. ບໍ່ມີແຕ່ກີ້ນະ. ໂດຍ. ບໍ່ແມ່ນຂ້ອຍເວົ້າດອກ ຂ້ອຍເລົ່າເລື່ອງອະດີດນະ. ເຈົ້າເຄີຍແລ້ວບໍ່ກິນກ້ວຍສຸກບໍ່? ກ້ວຍສຸກ? ເຄີຍກິນຫັ້ນແຫຼະກ້ວຍສຸກ. ບໍ່ມີເຂົ້າກິນໃດ ກິນກ້ວຍແທນ. ເນາະ ຂ້ອຍແຕ່ກີ້ ກິນກ້ວຍແທນເຂົ້າ. ໂດຍ. ບໍ່ມີເງິນຊື້ເຂົ້າ. ໂດຍ. ຂ້ອຍເວົ້າແຕ່ກີ້ ຂຸດໂລະມັນນີ້ບໍ່ມີເຂົ້າກິນ ກໍກິນກ້ວຍ. ກິນກ້ວຍ ຕໍ່ໄປມາກໍຫາຫຼາຍແນວກິນ. ຜັກຫຍ້າຂ້າຫຸ່ນແຫຼະເນາະ. ໂດຍ. ກິນກໍບໍ່ໄດ້ກິນເຂົ້າແບບນີ້ ກິນເຂົ້າເຈົ້າ. ກິນເຂົ້າເຈົ້າກັບເຂົ້າໜຽວນີ້ ກິນເຂົ້າໂຕໃດດີກວ່າກັນນ້ອງ? ເຈົ້າມັກກິນເຂົ້າໂຕໃດສ່ວນມາກ? ເຂົ້າໜຽວນີ້ ມັນຈັ່ງຢູ່ທ້ອງເນາະ. ໄວ້ມັນອີ່ມທ້ອງ. ແມ່ນ. ມັນກິນເຂົ້າເຈົ້ານັ້ນໝໍ້ໜຶ່ງບໍ່ແມ່ນເວົ້າດອກ ກິນອີກກໍກິນແລ້ວ ແລ້ວນີ້ຈັກໜ້ອຍຫິວອີກໄວ. ໂດຍ. ແມ່ນແຫຼະ ເຂົ້າເຈົ້າກິນງ່າຍ ແຕ່ວ່າ ໂດຍ ກິນໄດ້ຫຼາຍພີ່ນ້ອງເນາະ ແຕ່ວ່າບໍ່ຢູ່ທ້ອງ. ໂດຍ. ເນາະ ບໍ່ ຄືເຂົ້າໜຽວ ໄວຫິວນັ້ນ. ແມ່ນແຫຼະ ຫິວໄວ. ຄວາມໝາຍ ນີ້ຄົນລາວເຮົາບໍ່ໄດ້ກິນໝົດ ມີແຕ່ເຂົ້າໜຽວນີ້ໝົດເຂົາກິນ. ແມ່ນ. ເຂົ້າເຈົ້າເຮົາບໍ່ໄດ້ກິນ ຕະເບິ່ງໂລດ. ເນາະ ຄວາມທຸກແຕ່ກີ້ ໂອ້ ເນາະ ປົກກະຕິໝົດເຂົ້າຫັ້ນ ໄປຕັດກ້ວຍຢູ່ພຸ້ນ ຜູ້ອື່ນບໍ່ກ້າຕັດດອກ ເຮົາລົດບໍ່ມີເບກ. ລົດໂຕນີ້ແຫຼະ ບໍ່ມີເບກ ຄືວ່າໄປ ບໍ່ເປັນຫຍັງ ເຫັນເຮົາອຸໂຕນມັນຕະຫຼອດ. ລົດບໍ່ມີເບກ ຂ້າງໜ້າຂ້າງຫຼັງ ຂ້ອຍແກ່ກ້ວຍ 80 ໂລ. 80 ໂລ ລົດບໍ່ມີເບກ ມັນລົງພູ. ຖືວ່າບໍ່ເປັນຫຍັງຄືກັນລົດນີ້. ຖືວ່າເກັ່ງນີ້ນ້ອງເພິ່ນກໍພີ່ນ້ອງເນາະ. ໂອ້ ຢ້ານເດ້ ລົງພູ ພູນັ້ນ. ໂດຍ ພູທີ່ເຮົາລົງນັ້ນເດ້. ໂຕເຫັນແລ້ວພູບ່ອນນັ້ນນະ. ໂອ້ ທາງລົງຊັນໆເລີຍຫັ້ນ. ໄປທາງບັກບິງນັ້ນນະ. ບ້ານບັກບິງຫັ້ນ. ລົດບໍ່ມີເບກ ລົງໂຕນັ້ນ. ໂອ້ ພີ່ນ້ອງເນາະ ມື້ນັ້ນຂະໜາດລົດເບກດີ ບ່າວເຜິ້ງນັ່ງຊື່ກໍຍັງສຽວເນາະ. ໂອ້ ແຕ່ຂ້ອຍບໍ່ເປັນຫຍັງ ສຸດຍອດ ນ້ອງເພິ່ນນີ້ກໍໄດ້ ບໍ່ມີເຂົ້າກິນເຫັນ ອົດເອົາ ຂະໜາດຄວາມບໍ່ມີເຂົ້າກິນ ນ້ຳມັນກໍຍັງຢືມເງິນໝູ່ ເຕີມນ້ຳມັນ 30 ພັນ. ພໍໄດ້ເຕີມນ້ຳມັນ. ໂດຍ ເງິນທີ່ຂຶ້ນກ້ວຍກໍໝົດຊື້ເຂົ້າກິນ. ໂດຍ ຄວາມລຳບາກ ແຕ່ກໍບໍ່ເປັນຫຍັງ ເຮົາເປັນຄົນແລ້ວກໍບຸນແລ້ວ ຂ້ອຍຄິດແນວນັ້ນຊື່ໆດຽວນີ້. ບໍ່ໄດ້ຄິດຫຍັງຫຼາຍເລີຍ ບໍ່ໄດ້ຄິດວ່າຢາກຮັ່ງຢາກມີດອກ ຄິດແຕ່ມີນ້ຳໃຈຊື່ກໍພໍ. ໂດຍ ໝູ່ບັດ ໂອ້ຍ ຄິດແຕ່ເລື່ອງເງິນ ຂ້ອຍບໍ່ໄດ້ຄິດເລີຍເລື່ອງນັ້ນ. ເຂົາເວົ້າວ່າຊີວິດເຮົາ ຄົນເຮົານີ້ ຄັນຫາເງິນໄດ້ ຫາມື້ໃດກໍໄດ້. ໂດຍ ຄັນວາດສະໜາເຈົ້າຢາກໄດ້ດີ ມັນກໍໄດ້ດີແລ້ວ. ມັນດີແຕ່ບິດແລ້ວ ເຈົ້າໃຊ້ເລກວາດສະໜາໂຕ ກໍມັນຖືກເລກ 400 ກໍບຸນເຈົ້າແລ້ວ. ແມ່ນເດ້ ແນວວາດສະໜາເຮົາເອົາໃຈຄົນຊື່ໆອີກ. ເນາະ ບໍ່ເປັນຫຍັງ ເປັນຫຍັງ. ນີ້ມັນເຮົານີ້ເຂົາລັກ ເຂົາລັກ ເຮົາເວົ້າວ່າຢ່າ ປີເຮົາຂາຍນີ້ ເຂົາລັກໄດ໋ ແຕ່ກໍບໍ່ເປັນຫຍັງ ເຮົາເວົ້າເອົາໂລດ. ມີຄົນລັກມັນອີກ. ມັນບ່ອນນີ້ ບ່ອນແຄມທາງນີ້ໂລດເຂົາລັກ. ແຕ່ກໍບໍ່ເປັນຫຍັງ ເຮົາເວົ້າວ່າເຂົາບໍ່ມີເຂົາລັກເອີຍ ພໍ່ເອີຍ ພໍ່ເຮົາຖາມເຮົາ ເຂົາລັກໄດ້ມັນເຮົາໄດ້ ຊິເຜົາບໍ່? ເຂົາບໍ່ແຫຼະ ບໍ່ຕ້ອງເຜົາກໍໄດ້ ຢ່າມັນ ປ່ອຍມັນໂລດ ແຕ່ກໍບໍ່ເປັນຫຍັງ ອົດເອົາ. ໂດຍ ຊິເຮັດແນວໃດ ເຮົາບໍ່ມີ. ໂດຍເນາະ ຄວາມລຳບາກແຕ່ກີ້ຫັ້ນ. ເອົ້າເນາະ ເລົ່າເລື່ອງຊີວິດນ້ອງຊອນມາແລ້ວກໍເສົ້າພີ່ນ້ອງເນາະ ເນາະ ປ້າລຸງຫຼາຍທ່ານໄດ້ຍິນນີ້ ບ່າວເຜິ້ງກໍເຊື່ອໂລດ ຕ້ອງເປັນຄືກັນເນາະ ນ້ຳຕາຄໍບໍ່ ຫຼືວ່າຊຶ້ງໄປຫຼາຍເຕີບພີ່ນ້ອງເນາະ ເວົ້າແລ້ວຊິໄຫ້ແລ້ວບໍ່ຈັກອັນນີ້ເນາະ ອົດເອົານ້ອງ ອົດເອົາເນາະ ຈັກໜ້ອຍຊີວິດກໍດີຂຶ້ນ ຫຼັງຈາກເຮັດເຮືອນເຮັດຊານເຈົ້າແລ້ວນີ້ເນາະ ເຈົ້າກໍຈົ່ງຂະຫຍັນຄືເກົ່າເນາະ. ໂດຍ. ຫຼັງຈາກແລ້ວວຽກແລ້ວງານແລ້ວກໍໄປຫາຮັບຈ້າງຕັດຫຍ້າເນາະ ເພາະວ່າເຄື່ອງຕັດຫຍ້າກໍມີແລ້ວພີ່ນ້ອງເນາະ. ໂອ້ ຖືວ່າສຸດຍອດ. ໝູ່ໃນບ້ານເວົ້າວ່າທຸກວ່າ ໂອ້ ເຮົາທຸກອີ່ຫຼີ ໂດຍ ໄວລຸ້ນຊ່ຳເຮົານີ້ ໂດຍ ບໍ່ແພ້ເຮົາດອກເລື່ອງທຸກ. ເຮົາຄິດແນວນັ້ນໂລດ. ໂດຍ. ບໍ່ແພ້ເຮົາ ເຈົ້າຄິດດີໆ ເຂົ້ານ້ຳກໍອອກແຕ່ເຮົາ ຄັນເຮົາບໍ່ໄດ້ຕັກນ້ຳກິນກໍບໍ່ມີໃຜຕັກ. ໂດຍ. ແຕ່ບິດນັ້ນເຫັນ ຕອນທີ່ອ້າຍຍັງບໍ່ໄດ້ເຮັດນ້ຳປະປາໃຫ້ຂ້ອຍ. ໄປຕັກນ້ຳຢູ່ພຸ້ນ ຂຶ້ນໄປນີ້ເນາະ ນ້ອງສອນເນາະ ໄປຕັກນ້ຳມື້ນັ້ນເນາະ. ໂດຍ. ຖ້າບໍ່ໄດ້ຕັກກໍບໍ່ໄດ້ນ້ຳກິນ. ໂດຍ. ຖ້າບໍ່ໄດ້ຕັກກໍລຳບາກຄືກັນ. ເອົາຊັ້ນເນາະ ກະຄືຊິສົມມາພາຄວນແຫຼະພີ່ນ້ອງເນາະ ແຮ່ງເວົ້າໄປແຮ່ງຊຶ້ງໄປໜ້າເນາະ. ເອົາ ໃຫ້ນ້ອງເພິ່ນຕັດຫຍ້າຕັດຍູ ແຕ່ກະທາງເຮົາກະຊິຫາບ່ອນພັກບ່ອນເຊົາແລ້ວບາດນີ້ນ້ອງເອີຍເນາະ. ໂດຍ. ຖືວ່າມາສົ່ງກຳລັງໃຈໃຫ້ເລັກໆນ້ອຍໆເນາະ. ໂດຍ. ກະຂອບບຸນຂອບຄຸນທາງປ້າລຸງເພິ່ນຫຼາຍໆ ທີ່ເປັນກຳລັງໃຈໃຫ້ນ້ອງສອນເນາະ. ໂດຍ. ທາງບ່າວເຜິ້ງນີ້ ຂ້ອຍກະດີໃຈນຳ FC ແດ່. ໂດຍ. ທີ່ມາຄອມເມັນມາກຳລັງໃຈ. ໂດຍ. ຂ້ອຍບໍ່ໄດ້ຄິດຫຍັງຫຼາຍ ຂໍແຄ່ມີກຳລັງໃຈໃຫ້ຜົມກໍພໍ. ໂດຍ. ຂ້ອຍກໍຄືກັນ ກັບປ້າລຸງກໍຄືກັນ. ໂດຍ. ມີກຳລັງໃຈໃຫ້ຜົມກໍພໍ ໄມ່ຕ້ອງຊ່ອຍອະໄລມາກມາຍຫຼອກ. ໂດຍ. ຂໍແຄ່ມີຄວາມສຸກເທົ່ານັ້ນ ມີຄົນມາຄອມເມັນ ແລະກຳລັງໃຈໃຫ້ຂ້ອຍ ໂດຍ ຂ້ອຍມີຄວາມສຸກເທົ່ານັ້ນ ດີໃຈແລ້ວ. ໂດຍ. ຂ້ອຍຈຶ່ງແບບມີຮອຍຍິ້ມຄືໝູ່ນະ. ໂດຍ. ແບບຢາກຊິເພິ່ງໃຜກໍບໍ່ມີ. ໂດຍ. ນອກແຕ່ເພິ່ງຕົວເອງ. ໂດຍ. ຢາກຫາອີ່ຫຍັງກໍຫາຕົວເອງ. ໂດຍ. ຖ້າບໍ່ໄດ້ຫາກໍບໍ່ມີເລີຍ. ເນາະ ເອົາ ສູ້ໆເອົານ້ອງເອີຍເນາະ. ໂດຍ. ໄປຊັ້ນ ເຮົາກໍໄດ້ຊິເມືອພ້ອມກັນເລີຍບໍ່ຊະອັນນີ້? ໂດຍ. ມື້ອື່ນນີ້ມ້າງເຮືອນເຈົ້າເດ້ນີ້. ໂດຍ. ເນາະ ຍຸງລາຍກັດໃບຫູໃບຫາງເບິດພີ່ນ້ອງເນາະ. ໂດຍ ໂດຍ ໂດຍ. ໂຕນ້ອຍໆ ເຈັບອີ່ຫຼີນີ້ເນາະ. ເອົາ ລາປ້າລາລຸງຊັ້ນເຮົາບາດນີ້. ໂດຍ ສະບາຍດີປ້າລຸງ. ໂດຍເນາະ. ເອົາ ເວົ້າມາແລ້ວກໍຊຶ້ງນຳນ້ອງເພິ່ນພີ່ນ້ອງເອີຍ ນ້ຳຕາຊິໄຫຼເນາະ. ບ່າວເຜິ້ງເຊື່ອວ່າຫຼາຍໆຄົນນັ່ງຟັງແລ້ວກໍຊິຊຶ້ງໄປຕາມໆກັນເນາະ. ເອົ້າ ຄລິບນີ້ຖ້າວ່າມີສາລະກໍຝາກກົດເປັນກຳລັງແຮງເຊຍແຮງໃຈໃຫ້ນ້ອງສອນ ແລະກະທັງບ່າວເຜິ້ງເຄີຍຫຼ້າແດ່ເດີພີ່ນ້ອງເນາະ. ຂອບບຸນຂອບຄຸນທີ່ເຂົ້າມາຮັບມາຊົມເປັນກຳລັງໃຈໃຫ້ເນາະ ຕະຫຼອດມາເນາະ. ເອົ້າ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພເນາະ. ຄອມເມັນກັນເຂົ້າມາເນາະ ຕິເຕືອນໄດ້ ທາງບ່າວເຜິ້ງຊິເຂົ້າໄປອ່ານທຸກຄອມເມັນ ແລະກະບາງຄອມເມັນທີ່ບໍ່ໄດ້ຕອບກະ ເຈົ້າເຄີຍແລ້ວບໍ່? ໄປຮັກສານຳໝູ່ ໄປຕອງກ້ວຍໝູ່ ບັດໝູ່ໃຫ້ກິນເຂົ້າ ເຂົ້າຫຍັງນະ ເຂົ້າສານບໍ່ ເຂົ້າ ເຂົ້າຫຍັງ? ເຂົ້າໜຽວນະ. ເຂົ້າໜຽວ. ເອີ ບັດເຮົາໄປກິນເຂົ້າ ແບບເຮົາເອົາມາຢູ່ພຸ້ນກິນເຂົ້າຈ້າວ ບັດໝູ່ເອົາອອກເຂົ້າໜຽວຫັ້ນ ຍິ້ມຊື່ໆ ໝູ່ໃຫ້ກິນບັດໄຫ້ອີກຂ້ອຍ. ໄຫ້. ເອີ ເຈົ້າເຄີຍຄືກັນແບບນັ້ນ ຮັກສາໃບຕອງນຳ ໃບຕອງກ້ວຍນຳກັນນີ້. ໂດຍ ໄປຫວຽດ ເຂົ້າກໍບໍ່ມີຄືກັນ. ໂດຍ. ແຕ່ໝູ່ເວົ້າວ່າເປັນຫຍັງ ໝູ່ອອກໃຫ້ກິນເຂົ້າເຮົາ ແບບເຮົາເຂົ້າຈ້າວເດ້ຫັ້ນ. ໝູ່ເອົາໄປເຂົ້າໜຽວ ໄປເຮັດວຽກນີ້ ໄປຮັກສາ ໂດຍ ໃບຕອງນີ້ ເປັນຫຍັງໝູ່ໃຫ້ກິນເຂົ້າຈ້າວບັດໄຫ້ອີກໂຕ ຢ່າໄຫ້ແມ. ເຈົ້າຫັ້ນບໍ່ໄຫ້? ເອີ. ເອົາ ເປັນຫຍັງຄືໄຫ້? ໄຫ້ ດີໃຈນະ ແບບ ຄິດວ່າ ໂອ້ຍ ໝູ່ຕ່າງ ບັດເຮົາຕ່າງ. ຮັກສາໃບຕອງນຳກັນ ໝູ່ຍັງໄດ້ກິນເຂົ້າຈ້າວ ເຂົ້າໜຽວ ເຮົາກິນເຂົ້າຈ້າວ ແລ້ວໝູ່ວ່າ ເອົ້າ ກິນເຂົ້າເຮົານີ້ ເຮົາມາທິບໜຶ່ງ. ເຮົາກໍດີໃຈນຳໝູ່. ກິນເຂົ້າຈ້າວນີ້ມັນບໍ່ມີແຮງ ມັນບໍ່ອີ່ມເນາະ. ໂດຍ ມັນບໍ່ອີ່ມກໍອົດເອົາ. ຍ້ອນຕອນເຮົາບໍ່ມີ. ໂດຍ. ເຮົາຊິເຮັດແນວໃດ ເນາະ. ເອົ້າ ໂດຍ ກໍຖືວ່າເປັນເລື່ອງເລົ່າໃນຊີວິດຂອງນ້ອງເພິ່ນອີກເນາະ ພີ່ນ້ອງເນາະ. ປ້າລຸງຫຼາຍທ່ານເນາະ ເຂົ້າມາຄອມເມັນເນາະ ມີແຕ່ສິ່ງດີໆເດີ. ໂດຍ. ເນາະ ຄອມເມັນໃຫ້ເຈົ້າກໍຖືວ່າເປັນກຳລັງໃຈຫັ້ນແຫຼະເນາະ. ໂດຍ. ເອົາ ຂອບບຸນຂອບຄຸນທາງປ້າລຸງເພິ່ນຫຼາຍໆ ພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ລາແລ້ວເນາະ. ເອົາເປັນວ່າສະບາຍດີພີ່ນ້ອງ.